ສະບາຍດີ. ສະບາຍດີ. 이름이 뭐예요? ເຂົາຊື່ທິບ. ທິບ. 몇 살이에요? ອາຍຸ 24 ປີແລ້ວ. 24 ປີ. 한국 남자 어떻게 생각하세요? ຈາກທີ່ວ່າມີປະສົບການໄດ້ພົບກັບຄົນເກົາຫຼີເນາະ ເຂົາເຈົ້າຄ່ອນຂ້າງເປັນຄົນໜ້າຮັກ ແມ່ນ. ຖ້າເວົ້າເລື່ອງຜິວພັນເນາະ ກໍຄືແບບເປັນຄົນຜິວແບບໂຄດດີເລີຍ ແມ່ນ ເປັນຄົນຜິວຂາວ ຜິວດີ. ນອກຈາກນັ້ນແລ້ວແບບນິໄສຂອງເຂົາເຈົ້າກໍຍັງເປັນຄົນທີ່ແບບນິໄສດີນະ ໂດຍ. 이상형 어떤 남자 좋아하세요? ຖ້າຜູ້ຊາຍໃນອຸດົມຄະຕິຂອງເຂົາເນາະ ແມ່ນບຸກຄະລິກເປັນຜູ້ໃຫຍ່ ຜູ້ໃຫຍ່ອົບອຸ່ນ ອົບອຸ່ນແດ່ ໂອປ້າກໍໄດ້ ແບບສີຜິວກະເປັນຜິວສອງສີກໍໄດ້ ໂດຍບໍ່ເຖິງຂັ້ນວ່າຂາວ. ໂອເຄ. ແລ້ວຂໍ້ຕໍ່ໄປຖາມວ່າ 국제 결혼 생각해 본 적 있나요? ຍັງບໍ່ເຄີຍ. ໂດຍ. 당신 외모 능력 성격 어느 부분이 제일 많이 보세요? ທາງດ້ານຄວາມຄິດ ແບບ ໂດຍ ໜ້າຕາກໍມີສ່ວນຄືກັນ ອັນນີ້ກໍຄ່ອນຂ້າງແບບທຳມະດາ ທຳມະດາກໍໄດ້ ແລ້ວກໍແບບວ່າ ແຕ່ວ່າອາດຈະແບບມີທັດສະນະຄະຕິທີ່ແບບວ່າດີຕໍ່ເຮົາເນາະ ອາດຈະແບບເທກແຄເຮົານະ ແບບເປັນຄົນທີ່ແບບໃຫ້ຄວາມອົບອຸ່ນເຮົາ ປະມານນີ້. ຕໍ່ໄປຖາມວ່າ 어느 나라 사람이 좋아하나요? ເກົາຫຼີກະໂອເຄ ໂດຍ ເກົາຫຼີ ຈີນ ຫວຽດນາມ ໂອເຄ. ເກົາຫຼີ ກໍມີເກົາຫຼີ ຈີນ ຫວຽດນາມ ແມ່ນ ໄດ້ເນາະ. ໂດຍ. ຕໍ່ໄປຖາມວ່າ 여자한테 결혼하고 싶으신가요? ແພລນໄວ້ ຕອນນີ້ກໍຍັງບໍ່ທັນມີແຟນເທື່ອເນາະ ແຕ່ວ່າແພລນໄວ້ກັບຕົວເອງກໍຄືແບບອາຍຸປະມານ 30 ອັບ. 30 ອັບ. ແລ້ວຂໍ້ຕໍ່ໄປຖາມວ່າ 남자랑 결혼하면 가족에게 돈을 보내실 생각인가요? ແນ່ນອນ ແມ່ນ ກໍມີຄວາມຄິດນັ້ນ ເພາະວ່າຖ້າສົມມຸດເຮົາໄດ້ແຕ່ງງານແລ້ວເນາະ ເຮົາບໍ່ໄດ້ຢູ່ກັບຄອບຄົວແລ້ວຫັ້ນນະ ເຮົາກໍອາດຈະມີການສົ່ງສິ່ງຂອງ ເອີ້ນວ່າປັດໄຈເລັກໆນ້ອຍໆໃຫ້ກັບພໍ່ແມ່. ໂດຍ. 나이 많은 남자는 몇 살까지 괜찮아요? ກໍ ສ່ຳໆເຮົາກໍໄດ້ ຫຼືວ່າອາຍຸຫຼາຍກວ່າໜ້ອຍໜຶ່ງ. ແລ້ວຂໍ້ສຸດທ້າຍຊິຖາມວ່າ 러스 여자들이 연애할 때 제일 받고 싶은 선물을 어떻게 있나요? ອາດຈະເປັນສິ່ງຂອງທີ່ລະນຶກເລັກໆນ້ອຍໆກໍໄດ້. ໂດຍ. ໂດຍ. ມາຮອດນີ້ກໍຂໍຂອບໃຈສຳລັບຕອບຄຳຖາມເດີ ຂອບໃຈຫຼາຍໆເດີ ຂອບໃຈເດີ ຂອບໃຈ. ຂໍບາຍບາຍກ້ອງ ບາຍບາຍກໍໄດ້ບໍ່ ບາຍບາຍ. ສະບາຍດີ. ຊື່ວ່າຫຍັງ? ຊື່ນ້ຳຝົນ. ຊື່ອອນ. ນ້ຳຝົນກັບອອນ. ອາຍຸຈັກປີລະ? 19 ປີ. 17 ປີ. 19 ກັບ 17 ປີ ເປັນໝູ່ກັນບໍ່? ໂດຍ ແມ່ນລະ ກັນ. ຊິຖາມວ່າມີຄວາມຄິດແນວໃດກ່ຽວກັບຄົນນັ້ນເກົາຫຼີ? ຄົນເກົາຫຼີຫວາ? ເອີຍ ຄືວ່າເປັນຄົນແບບໃດ? ເປັນຄົນແບບຄົນຂາວສູງ ແລ້ວກະຄະຕິນິໄສດີ ເທົ່າທີ່ເຄີຍເຈີມາ ເຄີຍເຫັນ. ຄົນເກົາຫຼີຫວາ? ໂດຍ. ເຂົາເຈົ້າເປັນຄົນສູງ ແລ້ວກະຂາວ ແລ້ວກະບາງຄົນແບບ ຫຍັງເກາະ ເປັນຄົນແບບໃດ? ເອີ ເຂົາເຈົ້າກໍຫຼໍ່ຫັ້ນແຫຼະ. ຫຼໍ່ງາມແມ່ນບໍ່? ແມ່ນ ຫຼໍ່ງາມ. ອາຍຸເຂົາເຈົ້າຫຼາຍຢູ່ ແຕ່ວ່າເຂົາເຈົ້າຫາກຫຼໍ່ງາມ ຜິວພັນດີເນາະ. ແມ່ນ. ເຖົ້າແລ້ວກໍຍັງອາຍຸເບິ່ງຄືເດັກຫັ້ນນະ. ແມ່ນ. ທີ່ຖາມວ່າຂໍ້ຕໍ່ໄປ ທີ່ຖາມວ່າ ໄອ້ຜູ້ຊາຍໃນອຸດົມຄະຕິເຮົາຫັ້ນນະ ເຮົາມັກຄົນແບບໃດ? ນ້ອງຫວາ? ໂດຍ. ນ້ອງແບບບໍ່ມີສະເປັກ ແບບໃດກໍໄດ້ ຂໍແຕ່ແບບນິໄສດີ ແລ້ວກໍຮັກເຮົາ ອີ່ຫຍັງຊີ້ແຫຼະ. ໂດຍ. ນ້ອງຄືກັນ ບໍ່ມີສະເປັກ ແບບຢູ່ນຳແລ້ວສະບາຍໃຈ ເຂົ້າໃຈກັນ ແລ້ວກໍໂອເຄເລີຍ. ໂອເຄເລີຍເນາະ. ໂດຍ. ແລ້ວເຄີຍມີຄວາມຄິດກ່ຽວກັບການແຕ່ງງານລະຫວ່າງປະເທດບໍ່? ເຄີຍຄິດບໍ່? ກໍຍັງບໍ່ທັນຄິດເທື່ອ. ໂດຍ ແມ່ນ. ຄັນເວົ້າເລື່ອງຄວາມນີ້ ມັກເອົາລາວຫຼາຍກວ່າ. ແມ່ນ ມັກຄົນລາວ. ຍ້ອນເຫດຜົນຫຍັງ? ເຫດຜົນຍ້ອນຫຍັງ? ແບບຄົນລາວຢູ່ໃນປະເທດດຽວກັນ ກໍເລີຍມັກ ແບບມັນງ່າຍດີ ແບບ ໃກ້ບ້ານແດ່ ມີຄົນແບບເບິ່ງຄອບຄົວເຮົາໄດ້ຈັ່ງຊີ້ນະ. ແລ້ວເລື່ອງນິໄສເດ? ແບບມັກຄົນເອົາໃຈ ແລ້ວກະນິໄສດີ ແລ້ວກະດູແລເຮົາໄດ້. ອັນນີ້ເດ? ເຄີຍມີ ຄືກັນ ແບບເອົາກັບຄົນຕ່າງປະເທດຫັ້ນເຫລອ? ກະບໍ່ ແບບຢາກໄດ້ຜົວຄົນລາວນີ້ແຫຼະ ນຳກັນນີ້ແຫຼະ ແມ່ນ. ເຮົາຈະບອກເລີຍເນາະ ແມ່ນ. ເຮົາບອກຄົນຊາດອື່ນ ເຮົາຊາດພາຍໃນປະເທດເຮົາແມ່ນບໍ່? ແມ່ນ. ເຫດຜົນເດ? ເຫດຜົນກໍແບບຢາກໄດ້ຄົນລາວນຳກັນ ແບບຢູ່ນຳແລ້ວກໍຈັ່ງເຂົ້າໃຈກັນງ່າຍ ອີ່ຫຍັງ ອີ່ຫຍັງຊີ້ນະ ແບບຄັນເຮົາໄປລົມຄົນຕ່າງປະເທດ ອີກຢ່າງຖ້າເຮົາບໍ່ໄດ້ພາສາເຂົາ ແບບມັນກໍຊິຍາກໜ້ອຍໜຶ່ງຫັ້ນນະ ແມ່ນ. ແລ້ວຄັນສົມມຸດວ່າໃນກໍລະນີທີ່ແບບວ່າ ຄັນເຂົາເຈົ້າມາຈີບເຮົາເນາະ ແລ້ວຮູບຮ່າງ ໜ້າຕາ ຄວາມສາມາດ ນິໄສຊີ້ນະ ເຮົາໃຫ້ຄວາມສຳຄັນດ້ານໃດຫຼາຍກວ່າ? ຮູບຮ່າງ ໜ້າຕາ ແລ້ວກະ ຄວາມສາມາດ. ຄວາມສາມາດຫວາ? ຄວາມສາມາດຫຼາຍກ່ອນ. ຄວາມສາມາດຫຼາຍກ່ອນ. ແມ່ນ ຈະແບບວ່າຈະເຮັດໃຫ້ຊີວິດເຮົາດີຂຶ້ນໃນອະນາຄົດຊີ້ນະ. ຕ້ອງເປັນ ຕ້ອງຫຼໍ່ ຕ້ອງລວຍ ຕ້ອງເປັນຄົນແບບໃດ? ບໍ່ຕ້ອງຫຼໍ່ ບໍ່ຕ້ອງລວຍຫຼາຍກໍໄດ້ ແຕ່ກໍຫຼໍ່ແດ່ກໍໄດ້. ຫຼໍ່ແດ່ ໝາຍຄວາມວ່າບໍ່ຕ້ອງຫຼໍ່ທີ່ສຸດ ແຕ່ກໍຂໍໃຫ້ໜ້າຕາດີແດ່ ໂດຍ ແລ້ວກໍມີຄວາມສາມາດທີ່ຈະພາເຮົາໄປຮຽນໄດ້ແມ່ນບໍ່? ແມ່ນ. ອະນາຄົດເຮົາໄປໄດ້. ແມ່ນ. ອັນນີ້ເດ? ຄືກັນ ແບບຖ້າວ່າຖາມຫາສະເປັກ ບໍ່ຕ້ອງຫຼໍ່ ບໍ່ຕ້ອງລວຍກໍໄດ້ ແບບກໍຄືເວົ້າຫັ້ນແຫຼະ ແບບເຮົາເຂົ້າໃຈກັນ ແບບຢູ່ນຳກັນ ແບບສະບາຍໃຈແລ້ວກໍພໍ ຄືໝູ່ເຮົາຫັ້ນແຫຼະ. ແລ້ວຄັນສົມມຸດວ່າ ຄັນເຮົາໄດ້ແຕ່ງງານນີ້ ເຮົາຢາກແຕ່ງງານຕອນອາຍຸຈັກປີ? ນ້ອງຫວາ? ປະມານ ອາຍຸປະມານ 28 29 ຫຼື 30 ກໍໄດ້ ປະມານນີ້. ນ້ອງປະມານ ຢາກໃຫ້ປະມານ 25 26 ປີ. ຄຳຖາມຂໍ້ຕໍ່ໄປຊິຖາມວ່າ ໃນກໍລະນີທີ່ສົມມຸດວ່າເຮົາໄດ້ໄປແຕ່ງງານກັນແລ້ວເນາະ ແລ້ວເຮົາຊິມີແຜນສົ່ງເງິນໄປໃຫ້ຄອບຄົວພໍ່ແມ່ເຮົາບໍ່? ມີ ໂດຍ ມີ ໃນອະນາຄົດເຮົາຕ້ອງແບບເບິ່ງພໍ່ແມ່ເຮົາ. ຕ້ອງສົ່ງເງິນໃຫ້ເພື່ອນ? ກໍແລ້ວແຕ່ແບບຂັດຂ້ອງໃນຄອບຄົວ ແບບອັນ ແບບທຸກເດືອນກໍໄດ້ ຖ້າເຮົາແບບຊັບພອດໄດ້ພໍຊີ້ນະ ແຕ່ວ່າຄັນບໍ່ຮອດເດືອນກໍໄດ້ ສົ່ງໄດ້ ຖ້າວ່າແບບຄອບຄົວມີເລື່ອງແບບຂັດຂ້ອງອີ່ຫຍັງຊີ້ນະ. ໂດຍ ອັນນີ້ເດ? ກໍຄືກັນ ສົ່ງ ແມ່ນ ແມ່ນ ກໍຈະໃຫ້ທຸກເດືອນ ຖ້າວ່າເຮົາຢູ່ໄກກັນ ຖ້າວ່າເຮົາແບບຢູ່ໃກ້ກັນ ແບບເຮົາແບບທ່ຽວໄປຫາກັນ ມັນກໍງ່າຍ ກັບໃຫ້ເປັນມື້ກໍໄດ້ ອີ່ຫຍັງຊີ້ນະ ຖ້າວ່າແມ່ນ. ແລ້ວຄຳຖາມຂໍ້ສຸດທ້າຍແລ້ວ ຖາມວ່າ ຖ້າເຮົາໄປອອກເດດ ເດດແລກຂອງເຮົາ ເຮົາຢາກໄດ້ຂອງຂວັນຫຍັງບໍ່? ເດດແລກຫວາ? ເດດແລກບໍ່ຢາກໄດ້ຂອງຂວັນຫຍັງກໍໄດ້ ແບບເຂົາເປັນຂອງຂວັນທີ່ດີທີ່ສຸດແລ້ວຊີ້ນະ ເຂົ້າມາແບບໄປກິນເຂົ້ານຳກັນອີ່ຫຍັງຊີ້ກໍພໍແລ້ວ ບໍ່ຕ້ອງມີອີ່ຫຍັງກໍໄດ້. ອັນນີ້ເດ? ຂໍດອກໄມ້ຊະ ແມ່ນ ເພາະວ່າຕະຫຼອດຊີວິດທີ່ແບບໃຫຍ່ມາ ບໍ່ທັນໄດ້ດອກໄມ້ ແບບມີຟີລໄດ້ດອກໄມ້ນຳແຟນອີ່ຫຍັງ ອີ່ຫຍັງຊີ້ນະ ແມ່ນ ບໍ່ທັນມີຟີລໄດ້ດອກໄມ້ ຂໍດອກໄມ້ຊະ ຖ້າວ່າແບບເດດແລກເຮົາຫັ້ນນະ. ປະມານນີ້ເນາະ ຄຳຕອບສຳລັບຂໍ້ນີ້ກໍຢາກຂໍຂອບໃຈຫຼາຍໆເດີ ຂໍບາຍບາຍກ້ອງໄດ້ບໍ່? ບາຍບາຍກ້ອງໄດ້ບໍ່? ບາຍບາຍ ຂອບໃຈ ຂອບໃຈເດີ ຂອບໃຈ. ສະບາຍດີ. ສະບາຍດີ. ຊື່ວ່າຫຍັງ? ໂດຍ ສະບາຍດີ ຊື່ນ້ອຍເດີ. ນ້ອຍ ອາຍຸຈັກປີລະ? 24 ປີ. 24 ປີ. ໂດຍ. ເຄີຍມີຄວາມຄິດກ່ຽວກັບຄົນເກົາຫຼີແນວໃດ? ໂດຍສ່ວນໂຕແລ້ວກໍຄິດວ່າເພິ່ນເປັນຄົນນິໄສດີ ເພິ່ນເຟຣນລີ ໂດຍ ແລ້ວກໍສ່ວນຫຼາຍກໍໜ້າຕາດີນະ. ໂດຍ ໂດຍ ແມ່ນແລ້ວ. ເຄີຍມີຄວາມຄິດກ່ຽວກັບການແຕ່ງງານລະຫວ່າງປະເທດບໍ່? ໂດຍສຳລັບຕົວເຮົາເນາະ ແມ່ນເຮົາເປີດກວ້າງຢູ່ແລ້ວ. ໂດຍ ກໍເຖິງວ່າຈະບໍ່ແມ່ນຄົນເກົາຫຼີກໍຕາມ ຄົນຕ່າງປະເທດເນາະ ເຮົາກໍຄິດວ່າສາມາດແຕ່ງໄດ້ຄືກັນ. ຖ້າສົມມຸດວ່າຄົນທີ່ຈະມາຈີບເຮົາ ເຂົາເຈົ້າຕ້ອງມີຮູບຮ່າງ ໜ້າຕາ ຄວາມສາມາດແບບໃດທີ່ຈະມັດໃຈເຮົາໄດ້? ໂດຍສຳລັບເຂົາເອງເນາະ ກໍຄືເປັນຄົນທີ່ວ່າສູງກວ່າ ເພາະວ່າເຂົາຫັ້ນນະສູງຢູ່ແລ້ວ. ໂດຍ ແລ້ວກໍມັກຄົນທີ່ວ່າສູງກວ່າ ແລ້ວກໍ ຂໍຖາມໄດ້ບໍ່ວ່າສູງຈັກແມັດ? 175 ຂຶ້ນໄປ. 175 ໂດຍ. ວ້າວ ຈະໄດ້ຕໍ່. ໂດຍ ແລ້ວກໍໃຈດີ ໂດຍ ແລ້ວກໍຕ້ອງມີຄວາມ ເຂົາເຈົ້າວ່າ respect ໂດຍ ໃຫ້ກຽດ ໂດຍ ໃຫ້ກຽດເຊິ່ງກັນແລະກັນ ໂດຍ ກໍຮັກເຮົາເນາະ ແລ້ວກໍຮັກຄອບຄົວ ໂດຍ. ລະໜ້າຕາເດ? ໂດຍ ໜ້າຕາພໍເຂົ້າວັດເຂົ້າວາໄດ້ກໍ ແມ່ນ ຖ້າວ່າຫຼໍ່ກໍດີ. ຖ້າວ່າຫຼໍ່ກໍໂອເຄແມ່ນບໍ່? ແຕ່ຄັນສົມມຸດວ່າເຮົາບໍ່ຫຼໍ່ ຄັນເຂົາເຈົ້າບໍ່ຫຼໍ່ຊີ້ນະ ກໍຂໍແບບ ຂໍແບບໄປວ່າ ເນາະ. ໂດຍ ແມ່ນ ໜ້າຕາພໍໄປວັດໄປວາໄດ້ ໂດຍ ເພາະວ່າເຮົາກໍບໍ່ໄດ້ງາມຫຼາຍ. ເອົາວິງາມແລ້ວ. ຖ້າວ່າ ຄັນສົມມຸດເຂົາເຈົ້າຊິມາຈີບ ຄັນເຂົາເຈົ້າຊິມາຈີບເຮົານະ ເຂົາເຈົ້າຕ້ອງມີອາຍຸຈັກປີ? ສຳລັບເຮົາອາຍຸ 25 ປີ ຫຼືວ່າແມ່ນ 25 ປີຂຶ້ນໄປ. 25 ປີຂຶ້ນໄປ. ໂດຍ ເພາະວ່າຕ້ອງລິມິດບໍ່ເກີນເທົ່ານີ້. ປະມານ 38. 38. ໂດຍ ເກີນ 38 ນີ້ໂນເລີຍເນາະ. ແມ່ນແລ້ວ. ຄັນເກີນ 38 ນີ້ບໍ່ຮັບລະ. ຕ້ອງເບິ່ງຕາມຕົວຈິງອີກບາດໜຶ່ງ. ໂດຍ ຄັນຖ້າສົມມຸດວ່າເຮົາແຕ່ງງານກັນໄປຫັ້ນນະ ເຮົາມີແຜນທີ່ຈະສົ່ງແບບເງິນໃຫ້ກັບຄອບຄົວບໍ່? ສົ່ງກໍແນ່ນອນຢູ່ແລ້ວ ກໍສົ່ງລ້ຽງເພິ່ນ ຫຼືວ່າດູແລເພິ່ນແນ່ນອນຢູ່ແລ້ວ. ເດືອນບໍ່? ກໍຄັນວ່າເຮົາຕາມງົບປະມານຂອງເຮົາວ່າເຮົາມີບໍ່, ຄັນເຮົາມີເຮົາກໍໃຫ້ທຸກເດືອນ ກໍຍິ່ງເປັນການດີຫັ້ນແຫຼະ. ຖ້າສົມມຸດວ່າເຮົາໄປອອກເດດ ອອກເດດຄັ້ງທຳອິດຫັ້ນນະ ແລ້ວເຮົາຕ້ອງການແບບຢາກໄດ້ຂອງຂວັນອີ່ຫຍັງກັບເຂົາເຈົ້າບໍ່? ກໍບໍ່ນະ. ແມ່ນ ຂໍແຕ່ຄວາມຈິງໃຈກໍພໍລະ. ຂໍແຕ່ຄວາມຈິງໃຈກໍພໍລະ ບໍ່ມີດອກໄມ້ ບໍ່ມີຂອງຂວັນໃຫ້ກໍບໍ່ເປັນຫຍັງ. ຂອງຂວັນອີ່ຫຍັງກໍບໍ່ມີກໍໄດ້ ແຕ່ວ່າດອກໄມ້ຫັ້ນຄັນມີກໍດີ. ແມ່ນ ເພາະວ່າມັກດອກໄມ້ຢູ່ແລ້ວ. ສຳລັບການສຳພາດກະມາຮອດນີ້ກະຂໍຂອບໃຈຫຼາຍໆເດີ ຂໍຂອບໃຈເດີ ຂອບໃຈ. ຂໍບາຍບາຍກ້ອງໄດ້ບໍ່? ບາຍບາຍກ້ອງໄດ້. ບາຍບາຍ.